ໝ່ອງເຂົາຈອດລົດບໍລິການນີ້ນະ ລາວມາຮ້າຍມາດ່າພວກຂ້ອຍນີ້ນະ. ເບິ່ງເອົາເດີ ໜ້າຕາລາວເປັນຈັ່ງໃດນີ້ນະ. ເບິ່ງ ນີ້ປ້າຍລົດລາວນີ້ ປິ່ນໜ້າມາແດ່ ຄືມັນກະໂພດກະເຫຼືອແທ້ ພໍ່ຂ້ອຍພິການຢູ່ລົດຫັ້ນນະ ຈະພາໄປໃສດຽວນີ້ນະຮະ ພົບເຫັນຫຍັງຄັນເກັ່ງຫັ້ນນະ ມາແມ່. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເຖິງຂ່າວທີ່ກຳລັງເປັນກະແສໂດ່ງດັງໃນຕອນນີ້ເນາະ, ເຊິ່ງວ່າໃນຕອນທີແລກມັນກໍບໍ່ຄິດວ່າຈະເປັນເລື່ອງໃຫຍ່ປານນີ້ທ່ານຜູ້ຊົມ, ແຕ່ວ່າໃນຕອນນີ້ເອງເນາະ ມັນໄດ້ກາຍເປັນເລື່ອງໃຫຍ່ແລ້ວ. ຈາກເຫດການທີ່ຊາວລາວຖືກຕຳໜິ, ຖືກຢຽດ ແລະ ຖືກດ້ອຍຄ່າຈາກຊາຍໄທ ດ້ວຍຖ້ອຍຄຳບໍ່ສຸພາບທີ່ລານຈອດລົດຂອງຫ້າງດັງໃນກາງເມືອງໜອງຄາຍ. ຫຼັງຈາກຊາວລາວເນາະ ໄປຈອດລົດໃນທີ່ຈອດລົດສຳລັບຄົນພິການ. ດຽວເຮົາໄປເບິ່ງຄລິບຕົ້ນເລື່ອງນີ້ນຳກັນກ່ອນ. ລົດຂ້ອຍຈອດຢູ່ບ່ອນຈອດລົດຄົນພິການ, ເຊິ່ງໃນລົດນະ ນ້າຂ້ອຍລາວພິການ ລາວຍ່າງບໍ່ໄດ້, ຂ້ອຍພາລາວມາຕໍ່ປຶ້ມ, ລາວເປັນຄົນໄທເນາະ, ຂ້ອຍພາລາວມາຕໍ່ປຶ້ມ, ປຶ້ມລາວໝົດ. ແລ້ວບາດນີ້ຂ້ອຍມາຈອດລົດຢູ່ບ່ອນຄົນພິການ, ຂ້ອຍກໍບໍ່ທັນໄດ້ລົງລົດນະ, ຂ້ອຍເປີດປະຕູມາ ມີອ້າຍຄົນໜຶ່ງຍ່າງມາດ່າຂ້ອຍ ຊີ້ໜ້າປັບໆໆໆ ດ່າວ່າ ບໍ່ເບິ່ງບໍ່ບ່ອນຈອດລົດ, ອັນນີ້ບ່ອນຈອດລົດຄົນພິການ, ຈະອ່ານໜັງສືເປັນບໍ່? ແບບເວົ້າຂ້າມແນວຂ້າມແນວຫຍັງ ເວົ້າບັກຫຼາຍໆ. ຂ້ອຍວ່າ ເອົ້າ ມີຄົນພິການໄດ້ຢູ່ລົດນະເຫລອ? ມີຈິງເຫລອ? ໄມ່ເຊື່ອ. ຂ້ອຍວ່າຍ່າງມາເບິ່ງແມ່ຢູ່ໃນລົດນີ້ນະ, ນັ່ງຢູ່ໃນລົດນີ້ນະ. ບໍ່ແມ່ນດອກວ່າຊັ້ນ, ໄປຈອດບ່ອນອື່ນໂລດ. ຂ້ອຍວ່າ ເອົ້າ ມີຄົນພິການແທ້. ຂ້ອຍວ່າ ບໍ່ເຊື່ອມາເບິ່ງແມ່, ຂ້ອຍຊິດຶງແຂນລາວມາເບິ່ງ. ບາດນີ້ຂ້ອຍຍ່າງເຂົ້າບິກຊີ ປົບໄປບິກຊີ. ບາດນີ້ເພິ່ນອອກມາ ຂ້ອຍຖ່າຍຄລິບຂ້ອຍຊະ, ຂ້ອຍຫຶນແຮງ ມາຊີ້ໜ້າດ່າພວກຂ້ອຍວ່າ ພວກຂ້ອຍບໍ່ມີການສຶກສາວ່າ ບ່ອນຈອດລົດຄົນພິການມັກງ່າຍ ວ່າຢາກຈອດຢູ່ໃສກໍຈອດ, ບໍ່ແມ່ນວ່າຄືຢູ່ລາວເດີ, ບໍ່ແມ່ນຄືຢູ່ບ້ານຕົວເອງວ່າຊັ້ນ. ເວົ້າໃຫ້ຂ້ອຍນີ້ນະ. ນ້າຂ້ອຍນີ້ນະ ລາວຍ່າງບໍ່ໄດ້ແທ້ນີ້ນະ, ລາວພິການແທ້ນີ້ນະ, ພາລາວມາຕໍ່ປຶ້ມ. ເຮົາຂໍອະນຸຍາດຖ່າຍເຈົ້າເດີນາເຕ້ຍເດີ. ມີຄົນໄທມາດ່າເຮົາເມື່ອກີ້ນີ້ນະ, ເຮົາຈອດລົດຢູ່ນີ້ນະ. ເຂົາເຈົ້າວ່າເຮົານີ້ບໍ່ມີການສຶກສາ ມາຈອດລົດຢູ່ບ່ອນຄົນພິການ, ເຂົາເຈົ້າວ່າ. ໝ່ອງເຂົາຈອດລົດບໍ່ພິການນີ້ນະ, ລາວມາຮ້າຍມາດ່າພວກຂ້ອຍນີ້ນະ. ເບິ່ງເອົາເດີ ໜ້າຕາລາວເປັນຈັ່ງໃດນີ້ນະ. ເບິ່ງ ນີ້ປ້າຍລົດລາວນີ້ ປິ່ນໜ້າມາແດ່ ຄືມັນກະໂພດກະເຫຼືອແທ້ ພໍ່ຂ້ອຍພິການຢູ່ລົດຫັ້ນນະ ຈະພາໄປໃສດຽວນີ້ນະຮະ ພົບເຫັນຫຍັງຄັນເກັ່ງຫັ້ນນະ ມາແມ່ ຢູ່ໃສລະ ໄປທາງໃດແຫຼະ ບໍ່ເຫັນຊິເກັ່ງ ປິ່ນໜ້າມານີ້ດູ ລາວເປັນໝໍຢູ່ໜອງຄາຍນະ ຂ້ອຍຈື່ລາວຢູ່ນີ້ນະ ບໍ່ເຫັນຊິເກັ່ງ ຄືມັນກະໂພດກະເຫຼືອແທ້ ມາດ່າພວກຂ້ອຍ ພວກຂ້ອຍຈອດລົດຢູ່ນີ້ນະ. ຫ້ວຍ ໃຈຂຶ້ນໄດ໋ນີ້. ແລະທີ່ຜ່ານໄປກໍຈະເປັນຄລິບຕົ້ນເລື່ອງທ່ານຜູ້ຊົມເນາະ, ເຊິ່ງວ່າຊາຍໄທຄົນດັ່ງກ່າວກໍໄດ້ຍ່າງເຂົ້າໄປຕຳໜິເລີຍ ໂດຍທີ່ບໍ່ເບິ່ງໃຫ້ລະອຽດກ່ອນວ່າຢູ່ໃນລົດຄັນນັ້ນມັນມີຄົນພິການມານຳແທ້ຫຼືບໍ່. ແຕ່ສ່ວນໜຶ່ງກໍຄົງຈະເຫັນວ່າລົດຄັນດັ່ງກ່າວສວມທະບຽນລາວແດ່ເນາະ, ເພາະວ່າມັນກໍມັກຈະມີກຸ່ມໜຶ່ງນະ ທີ່ມັກຢຽດຄົນລາວເວລາຂ້າມໄປທ່ຽວຝັ່ງໄທ ແລະຊາຍຄົນນີ້ກໍອາດຈະເປັນໜຶ່ງໃນນັ້ນກໍເປັນໄປໄດ້ເນາະ. ຫຼັງຈາກທີ່ຊາຍຄົນນັ້ນໄດ້ຮູ້ແລ້ວວ່າຕົນເອງໄດ້ເຮັດຜິດພາດໄປແລ້ວ, ແທນທີ່ຈະຂໍໂທດ ຫຼືວ່າສະແດງຄວາມຮັບຜິດຊອບກັບພຶດຕິກຳນິໄສເສຍຂອງຕົວເອງ, ແຕ່ຊາຍຄົນນີ້ກັບເລືອກທີ່ຈະຍ່າງໜີແບບໜ້າຕາເສີຍ ຄືກັບວ່າບໍ່ມີຫຍັງເກີດຂຶ້ນເລີຍເນາະ. ມັນສະແດງໃຫ້ເຫັນເຖິງຄວາມຂາດວຸດທິພາວະ ແລະກໍຂາດຄວາມຮັບຜິດຊອບເລີຍເນາະທ່ານຜູ້ຊົມ. ແລະຈົນປານນີ້ເອງ ຊາຍຄົນດັ່ງກ່າວນີ້ນະ ຍັງບໍ່ໄດ້ອອກມາໃຫ້ຂໍ້ມູນ ຫຼືວ່າສະແດງຄວາມຮັບຜິດຊອບຕໍ່ກັບເຫດການທີ່ມັນເກີດຂຶ້ນ. ແລະຂ້າພະເຈົ້າກໍເຊື່ອວ່າຫຼາຍຄົນທີ່ຢູ່ໜອງຄາຍເນາະ ກໍຄົງຈະຈື່ໜ້າຈຳຕາຄົນທີ່ຢູ່ໃນຄລິບໄດ້ແລ້ວ. ຈົນລ່າສຸດທາງໂຮງພະຍາບານໜອງຄາຍກໍບໍ່ໄດ້ນິ່ງນອນໃຈເນາະ, ເຂົາເຈົ້າກໍໄດ້ອອກແຈ້ງການກ່ຽວກັບເລື່ອງນີ້. ເຊິ່ງທາງໂຮງພະຍາບານໜອງຄາຍໄດ້ໂພສແຈ້ງການໃນເວລາ 13 ໂມງ 3 ນາທີ ໃນວັນດຽວກັນທີ່ເກີດເລື່ອງ ກໍຄືໃນວັນທີ 7 ພຶດສະພາ 2026. ເນື້ອໃນມີຢູ່ວ່າ ປະກາດຈາກໂຮງໝໍໜອງຄາຍ ເລື່ອງການໃຫ້ບໍລິການດ້ວຍຄວາມສະໝ່ຳສະເໝີ ແລະ ເຄົາລົບສັກສີຄວາມເປັນມະນຸດ. ໂຮງໝໍໜອງຄາຍຍຶດໝັ້ນໃນການບໍລິການຜູ້ປ່ວຍ ແລະ ຜູ້ຮັບບໍລິການທຸກຄົນຢ່າງເທົ່າທຽມ ດ້ວຍຄວາມເຄົາລົບໃນສັກສີຄວາມເປັນມະນຸດ ໂດຍບໍ່ເລືອກປະຕິບັດ, ແບ່ງແຍກເຊື້ອຊາດ, ສັນຊາດ, ພາສາ, ສາສະໜາ ແລະ ສະຖານະທາງສັງຄົມ. ທັງນີ້, ຜູ້ຮັບບໍລິການທຸກຄົນເພິ່ງໄດ້ຮັບການເບິ່ງແຍງຮັກສາທີ່ມີຄຸນນະພາບຕາມມາດຕະຖານວິຊາຊີບດຽວກັນ. ໂຮງໝໍໜອງຄາຍບໍ່ສະໜັບສະໜູນພຶດຕິກຳ, ຄຳເວົ້າ ຫຼື ການກະທຳໃດໆ ທີ່ເປັນການລະເມີດສິດ, ດູໝິ່ນ, ຢຽດຫຍາມ ແລະ ດ້ອຍຄ່າຜູ້ອື່ນທຸກກໍລະນີ ແລະ ພ້ອມສົ່ງເສີມບັນຍາກາດແຫ່ງຄວາມເຂົ້າໃຈ, ຄວາມເຄົາລົບເຊິ່ງກັນແລະກັນ ແລະ ປອດໄພໃນການຮັບບໍລິການ. ຫາກມີເຫດການໃດເກີດຂຶ້ນ ສົ່ງຜົນກະທົບຕໍ່ຄວາມຮູ້ສຶກຂອງຜູ້ຮັບບໍລິການ, ໂຮງໝໍຂໍອະໄພຢ່າງສູງມາ ນະ ໂອກາດນີ້ ແລະ ຈະນຳຂໍ້ຄິດເຫັນໄປປັບປຸງພັດທະນາການໃຫ້ບໍລິການຢ່າງຕໍ່ເນື່ອງ, ຈຶ່ງປະກາດເພື່ອຮັບຊາບໂດຍທົ່ວກັນ. ນີ້ເປັນຄວາມໜ້າຮັກຂອງຜູ້ບໍລິຫານ ແລະ ກໍທີມແພດຂອງໂຮງພະຍາບານເມືອງໜອງຄາຍ, ທ່ານຜູ້ຊົມ. ເຊື່ອວ່າເຂົາກໍຄົງຈະເຫັນຂ່າວນີ້ແລ້ວແຫຼະເນາະ, ເພາະວ່າຕອນນີ້ໄດ້ກາຍເປັນກະແສດັງແຮງຢູ່ໃນລາວ ແລະ ສື່ໃຫຍ່ຂອງໄທກໍນຳສະເໜີເຊັ່ນກັນ, ຢ່າງເຊັ່ນ ຂ່າວຊ່ອງ 8 ທ່ານຜູ້ຊົມ. ເຊິ່ງຄົນລາວຈຳນວນບໍ່ນ້ອຍເນາະ ທີ່ວ່າເປັນລູກຄ້າ ແລະ ກໍເຂົ້າໄປໃຊ້ບໍລິການທີ່ໂຮງພະຍາບານໜອງຄາຍນີ້ນະ. ແລະ ເລື່ອງນີ້ກໍຖືວ່າໄດ້ສ້າງຄວາມບໍ່ພໍໃຈໃຫ້ກັບຄົນລາວເປັນຈຳນວນຫຼວງຫຼາຍ ທີ່ວ່າໄປເຫັນເຫດການທີ່ມັນເກີດຂຶ້ນຫັ້ນ. ສ່ວນໃຫຍ່ເນາະ ຮຽກຮ້ອງໃຫ້ຊາຍດັ່ງກ່າວນີ້ນະ ອອກມາຂໍໂທດຜ່ານສື່ສັງຄົມອອນລາຍກໍໄດ້ ຫຼືວ່າມາສະແດງຄວາມຮັບຜິດຊອບຫຍັງຈັກຢ່າງຫັ້ນນະ. ສ່ວນໂຕຂ້າພະເຈົ້າກໍເບິ່ງວ່າຢ່າໄປຄາດຫວັງກັບຄົນປະເພດນັ້ນເລີຍເນາະ, ຖ້າວ່າເຂົາມີສາມັນສຳນຶກນີ້ນະ ເຂົາຄົງອອກມາຂໍໂທດຕັ້ງແຕ່ມື້ທີ່ມັນເກີດເຫດແລ້ວແຫຼະ, ເພາະວ່າຄລິບນີ້ຫຼັງຈາກເຜີຍແຜ່ອອກໄປແປັບດຽວໜຶ່ງກະໄດ້ຮັບຄວາມສົນໃຈຈາກສັງຄົມເປັນຈຳນວນຫຼວງຫຼາຍເລີຍ. ແລະ ຕາມທີ່ຂ້າພະເຈົ້າໄດ້ໄປເບິ່ງໃນສ່ວນຂອງຄອມເມັນນະທ່ານຜູ້ຊົມ, ຫຼາຍຄົນກໍບອກວ່າ ຊ່ອງນັ້ນສຳລັບຄົນພິການຈອດໄດ້ເທົ່ານັ້ນ. ເຮົາຕ້ອງທຳຄວາມເຂົ້າໃຈກ່ອນວ່າຄົນພິການນີ້ນະ ເຂົາຂັບລົດເອງບໍ່ໄດ້ເນາະ, ແນ່ນອນ ແລະ ກໍຕ້ອງມີຍາດພາໄປເທົ່ານັ້ນ. ແລະ ກໍຍັງມີບາງຄົນບອກວ່າຈອດຮັບ ແລະ ສົ່ງເທົ່ານັ້ນ, ບໍ່ໄດ້ຈອດແຊ່ນານ. ຄືຕອນທີ່ຊາຍຄົນໄທມາດ່າຍິງລາວຄົນນີ້ນະເນາະ, ຄົນພິການຄົນນັ້ນຍັງບໍ່ໄດ້ລົງຈາກລົດຊ້ຳ ທ່ານຜູ້ຊົມເນາະ. ອັນນີ້ເຮົາຕ້ອງທຳຄວາມເຂົ້າໃຈລາຍລະອຽດຂອງເຫດການໃຫ້ມັນດີໆກ່ອນ ກ່ອນທີ່ຈະສະແດງຄວາມຄິດເຫັນຫຍັງອອກໄປ. ແຕ່ວ່າກໍຍັງມີພີ່ນ້ອງຫຼາຍຄົນທີ່ໜ້າຮັກເນາະ ແລ້ວກໍມີການໃຫ້ເຫດແລະຜົນໄດ້ດີຫຼາຍ ທ່ານຜູ້ຊົມເນາະ ແລ້ວກໍເຂົ້າໃຈສະຖານະການດີ. ແຕ່ເຖິງຢ່າງໃດກໍຕາມ, ສຸດທ້າຍນີ້ຂ້າພະເຈົ້າກໍເຊື່ອວ່າສອງຄົນຈະກັບມາໂອ້ລົມ ແລ້ວກໍປັບຄວາມເຂົ້າໃຈກັນໄດ້ເນາະ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວທ່ານຜູ້ຊົມ, ຮອງນາຍົກລັດຖະມົນຕີເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ໃນວັນທີ 7 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຕ່າງປະເທດ ພ້ອມດ້ວຍຄະນະໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ກອງປະຊຸມສະພາປະສານງານອາຊຽນຄັ້ງທີ 38 ແລະ ກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນໄດ້ຮັບຄວາມຄືບໜ້າໃນຂະບວນການສ້າງປະຊາຄົມອາຊຽນ, ເຊິ່ງໂດຍລວມມີຄວາມຄືບໜ້າ ໂດຍສະເພາະປີ 2026 ເປັນປີທຳອິດທີ່ອາຊຽນເລີ່ມຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045 ແລະ ບັນດາແຜນຍຸດທະສາດເພື່ອຈັດຕັ້ງປະຕິບັດວິໄສທັດດັ່ງກ່າວ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບການກະກຽມຈັດກິດຈະກຳເພື່ອສະເຫຼີມສະຫຼອງຄົບຮອບ 50 ປີ ຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ໃນປີ 2026. ນອກຈາກນັ້ນກໍຍັງໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມືກັບຄູ່ຮ່ວມພາຍນອກ, ໃນນີ້ ສປປ ລາວ ໃນນາມປະເທດປະສານງານການພົວພັນອາຊຽນ-ແຄນາດາ ກໍໄດ້ລາຍງານໂດຍລວມຄວາມຄືບໜ້າການພົວພັນຮ່ວມມືລະຫວ່າງອາຊຽນ ແລະ ການາດາ, ໂດຍສະເພາະແມ່ນຄວາມຄືບໜ້າການເຈລະຈາຮ່າງແຜນປະຕິບັດງານອາຊຽນ-ການາດາສະບັບໃໝ່ ສຳລັບປີ 2026 ຫາປີ 2030. ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31 ໄດ້ຮັບຄວາມຄືບໜ້າການຈັດຕັ້ງປະຕິບັດວຽກງານ ແລະ ກິດຈະກຳຂອງບັນດາຂະແໜງ ພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ເປັນຕົ້ນແມ່ນການຮ່ວມມືໃນວຽກງານຕ້ານອາຊະຍາກຳຂ້າມຊາດ, ປ້ອງກັນປະເທດ, ກົດໝາຍ, ສິດທິມະນຸດ, ສົນທິສັນຍາວ່າດ້ວຍເຂດປອດອາວຸດນິວເຄລຍໃນອາຊີຕາເວັນອອກສຽງໃຕ້, ການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ ແລະ ອື່ນໆ. ກອງປະຊຸມຍັງໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ ພາຍໃຕ້ວິໄສທັດປະຊາຄົມອາຊຽນ 2045 ເຊິ່ງໄດ້ເລີ່ມຈັດຕັ້ງປະຕິບັດນັບຕັ້ງແຕ່ຕົ້ນປີ 2026. ກອງປະຊຸມສະພາປະສານງານອາຊຽນຄັ້ງທີ 38 ຮັບຊາບການກະກຽມແກ່ກອງປະຊຸມສຸດຍອດອາຊຽນຄັ້ງທີ 48, ບັນດາກອງປະຊຸມທີ່ກ່ຽວຂ້ອງ ເປັນຕົ້ນແມ່ນແຜນການເຄື່ອນໄຫວ, ຫົວຂໍ້ປຶກສາຫາລື, ຂັ້ນຕອນການດຳເນີນກອງປະຊຸມ ແລະ ບັນຊີເອກະສານຜົນຂອງກອງປະຊຸມສຸດຍອດ. ພ້ອມນັ້ນ, ກອງປະຊຸມໄດ້ຮັບຮອງ ແລະ ຮັບຊາບບົດລາຍງານຕ່າງໆ ເປັນຕົ້ນບົດລາຍງານຂອງເລຂາທິການໃຫຍ່ອາຊຽນກ່ຽວກັບວຽກງານອາຊຽນ, ບົດລາຍງານກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ບົດລາຍງານກອງປະຊຸມສະພາປະຊາຄົມເສດຖະກິດອາຊຽນຄັ້ງທີ 27, ບົດລາຍງານກອງປະຊຸມສະພາປະຊາຄົມວັດທະນະທຳສັງຄົມຄັ້ງທີ 35 ແລະ ບັນດາບົດລາຍງານທີ່ກ່ຽວຂ້ອງ ເພື່ອນຳສະເໜີຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 48. ສຳລັບກອງປະຊຸມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ, ກອງປະຊຸມໄດ້ແລກປ່ຽນຄຳຄິດເຫັນກ່ຽວກັບຜົນກະທົບທີ່ເກີດຈາກສະພາບການໃນຕາເວັນອອກກາງ, ໂດຍສະເພາະແມ່ນຜົນກະທົບດ້ານພະລັງງານ ແລະ ສະບຽງອາຫານ. ກອງປະຊຸມໄດ້ປຶກສາຫາລືກ່ຽວກັບທິດທາງໃນຕໍ່ໜ້າ ແລະ ມາດຕະການຮີບດ່ວນ ເພື່ອແກ້ໄຂຜົນກະທົບທີ່ເກີດຂຶ້ນ ແລະ ເພື່ອເປັນການກຽມຄວາມພ້ອມຮັບມືຕໍ່ກັບວິກິດການທີ່ອາດຈະເກີດຂຶ້ນໃນອະນາຄົດ. ໃນຕອນທ້າຍກອງປະຊຸມໄດ້ເຫັນດີຕໍ່ເນື້ອໃນຖະແຫຼງຂອງຜູ້ນຳອາຊຽນ ວ່າດ້ວຍການຮັບມືກັບວິກິດການໃນຕາເວັນອອກກາງ ເພື່ອສະເໜີໃຫ້ຜູ້ນຳອາຊຽນພິຈາລະນາຮັບຮອງໃນກອງປະຊຸມສຸດຍອດອາຊຽນຄັ້ງທີ 48. ແລະ ນີ້ກໍຈະເປັນແນວໃນຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້ເນາະທ່ານຜູ້ຊົມ. ແລະ ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.